ສະບາຍດີ FC ທຸກຄົນເນາະ, ມື້ນີ້ບ່າວສຽງຊຳໃຕ້ກະໄດ້ເດີນທາງມາທ່ຽວຊົມເບິ່ງບັນຍາກາດຂອງເຂດຊົນນະບົດເມືອງກວັນ ແຂວງຫົວພັນເນາະ, ກະເປັນບ້ານທີ່ຢູ່ໃນຊາຍແດນລະຫວ່າງລາວຫວຽດນາມ, ນັ້ນກໍຄືບ້ານຕົງອູ່ທຸກຄົນ, ບ້ານຕົງອູ່ ແລ້ວກໍອອກໄປເຊີບ້ານແດນດິນເນາະ, ກະເປັນບ້ານຊົນເຜົ່າມົ້ງທຸກຄົນ. ບັນຍາກາດແບບນີ້ກະ ໂອ້ ອຸດົມສົມບູນກໍຄັກເລີຍທຸກຄົນເນາະ. ກະຄັ້ງແລກທີ່ບ່າວສຽງໄດ້ມາເລາະມາທ່ຽວຕາມເຂດຊົນນະບົດແຖວນີ້ວ່າຊັ້ນຊະເນາະ, ແລ້ວກະເບິ່ງບັນຍາກາດຢູ່ໃນເຮືອນເຂົາເຈົ້າ ປ້າ ງາມ ງາມແທ້ ເຮືອນໄມ້ ເຮືອນໄມ້ລົງເລັງ ໄມ້ລົງເລັງ ໄມ້ຫິ້ງເນາະ. ອໍ ຄັກ ທາງນີ້ຢູ່ເຮືອນເນາະ. ທັກທາຍ ສະບາຍດີແມ່ເອີຍ ສະບາຍດີ. ເຮັດຫຍັງເດ້? ໂອ້ ຄັກເນາະ ບ້ານເຮົາເນາະ. ເຮັດເລີຍນັ້ນ ເຮັດແນວເຂົ້າປູກຫວາ? ໂອ້ ງາມເນາະ. ເຂົ້າໄຮ່ຫວາ? ມື້ໃດຊິໄປນຳນະ? ມື້ໃດຊິໄປນຳ? ນີ້ບັນຍາກາດທີ່ເຂົາເຈົ້າກຽມປູກເຂົ້າເນາະ ອັນນີ້ເນາະ ແນວເຂົ້າ ເຂົ້າຈ້າວຫວາ ແມ່ນບໍ່? ເຂົ້າຈ້າວ ເຮັດໄຮ່ເອບໍ່ແມ່ປີນີ້? ບໍ່ເອ. ໂອ້ ກິ່ນຫອມແທ້ເນາະ. ກິ່ນຫອມໆຢູ່ເດ້ນີ້. ປ້າ ມິດງາມ. ໂອ້ ບ້ານເຮົາຍັງອຸດົມສົມບູນດີເນາະ. ງາມບ້ານເຮົາເນາະ ມີເຮືອນໄມ້ແບບວ່າມຸງໄມ້ແປ້ນງາມໆນີ້ທຸກຄົນນີ້. ໂອ້ ຄັກອອນຊອນເນາະ. ເອົາ ຕອນນີ້ບ່າວສຽງກໍຈະພາທຸກຄົນຍ່າງເລາະເບິ່ງໃນບ້ານເນາະ. ໂອ້ ບ່ອນນີ້ຢູ່ສູງເລີຍເນາະ. ນີ້ກໍຄືເລົ້າເຂົ້ານີ້ນີ້. ໂອ້ ໂອ້ ນີ້ວິວງາມທຸກຄົນ ວິວງາມອີ່ຫຼີເດີ. ທາງເນີນເຮືອນງາມເນາະ. ນີ້ ບ້ານຕົງອູ່ເນາະ ບ້ານຕົງອູ່. ມີຫຼາຍເຮືອນບໍ່ແມ່ ມີຫຼາຍເຮືອນບໍ່? ບ້ານເຮົາມີຈັກເຮືອນ? ມີກີ່ເຮືອນ? ບໍ່ຮູ້ ເພິ່ນບໍ່ຢາກຮູ້ພາສາລາວເນາະ ເພິ່ນຮູ້ແຕ່ພາສາມົ້ງເດີທຸກຄົນເນາະ. ເຂົາເຈົ້າບໍ່ຢາກຮູ້ພາສາລາວເນາະ. ໂອ້ຍ ຄັກ ເຢັນດີແທ້ອາກາດເນາະ. ອາກາດເຢັນອ້ອຍຕ້ອຍເດີທຸກຄົນ. ວ້າວ ທຸກຄົນ ເຮືອນເຂົານີ້ ງາມອີ່ຫຼີ ສະອອນເນາະ ບັນຍາກາດແບບນີ້. ໂອ້ ທີ່ນີ້ມີຄົນຢູ່ ບ້ານຕົງອູ່. ໂອ້ ເຂົາເຈົ້າປູກໝາກຂາຍ. ໂອ້ ຢູ່ເຮືອນເດ້ເນາະ. ໂອ້ ທາງນີ້ມີຫຼາຍເຮືອນແທ້ທາງນີ້. ໂອ້ ງາມໆໆ ທຸກຄົນ ບັນຍາກາດຄັກແທ້ເນາະ. ໂອ້ຍ ໂອ້ ອາກາດເຢັນອ້ອຍຈ້ອຍເດີທຸກຄົນເນາະ ເຢັນດີເນາະ. ໂອ້ ທາງລຸ່ມນີ້ມີຄົນຢູ່ເຮືອນເດ້ ທາງລຸ່ມ. ໂອ້ ຄັກເນາະ. ເຂົາເຈົ້າບໍ່ເຫັນຜູ້ຊາຍຢູ່ເນາະ ຜູ້ໃຫຍ່ເຂົາກໍບໍ່ຢູ່ປານໃດ ເຂົາໄປໄຮ່ໄປສວນບໍ. ໂອ້ ງາມແທ້ເນາະ ຫຼັງນີ້ກໍງາມເນາະ. ໂອ້ ຄັກແທ້. ໂອ້ຍ ເຮືອນງາມໆ ທຸກຄົນ ທ່ຽວຊົມເບິ່ງບັນຍາກາດເຮືອນງາມໆ ຂອງບ້ານຕົງອູ່. ໂອ້ ໄມ້ແປ້ນ ໄມ້ນີ້ລາຄາແພງເລີຍເນາະ ເກຣດດີເດ້. ນີ້ກໍຄືຊາຍແດນລະຫວ່າງເມືອງກວັນອອກໄປສູ່ຫວຽດນາມ ບ້ານຕົງອູ່. ໂອ້ຍ ຢູ່ເຮືອນແຖວນີ້ເນາະ ເຂົາເຈົ້າຍິນສຽງປາກຫຼາຍຄົນ ເວົ້າຫຼາຍຄົນຢູ່ໃນ. ໂອ້ ລົວຟືນ. ສະບາຍດີ. ໂອ້ ເຮົາມາເບິ່ງເຮືອນງາມເນາະ ເຮືອນ ຄືເຮົາເບິ່ງແດ່ເດີ. ເບິ່ງເຮືອນງາມໆນີ້. ໂອ້ ເຢັນເລີຍ ອາກາດເຢັນ. ສະບາຍດີ. ສະບາຍດີ. ງາມເນາະ ເຮືອນເຈົ້າງາມໆນີ້. ໂອ້ ເພິ່ນ ພິ່ນອະນາໄມເຮືອນທາງໃນເນາະ. ຂໍເບິ່ງແດ່ເດີ. ເອົາແມ່. ໂອ້ ຄັກເນາະ. ມາທ່ຽວຊົມເບິ່ງບ້ານເຮົາ. ມາເຂົາເຫັນ. ງາມເນາະ. ຢາກມາ ຢາກມາທ່ຽວມາຊົມເບິ່ງບ້ານເຮົາ. ນີ້ ເຕຍໂມ ຜູ້ງາມ ຜູ້ງາມໄດ້ເຂົ້າກອງ. ຜູ້ໄທນະ ໄທບ້ານເຈຫຼອງ. ແມ່ເຖົ້າເພິ່ນເນາະ. ແມ່ເຖົ້າເລົ່າແຮງ. ແມ່ເຖົ້າ ເຖົ້າແຮງນີ້. ຍັງບໍ່ທັນໄດ້ໄປໄຮ່ຫວາ? ຍັງບໍ່ທັນໄດ້ເຮັດໄຮ່ຫວາ? ບໍ່ໄດ້ໄປນະ. ອໍ ໂອ້ ເຮືອນງາມເນາະ. ໄມ້ນີ້ເອີ້ນໄມ້ອັນເລີ ໄມ້ເຮືອນ. ໄມ້ລົງເລັງບໍ່ ໄມ້ຮິງບໍ່? ໂອ້ ໄດ້ຈັກປີລະເຮືອນເຈົ້ານີ້? ຮູ້ບໍ່? ເຈົ້າຮູ້ພາສາລາວບໍ່? ບໍ່ຮູ້ຫວາ? ໂອ້ຍ ແລ້ວ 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 ເຂົາເຈົ້າບໍ່ຮູ້ພາສາລາວທຸກຄົນເນາະ ເພາະວ່າເຂດນີ້ເປັນເຂດພູດອຍ ແລ້ວກໍເຂດຊາຍແດນເນາະທຸກຄົນ ເຂົາເຈົ້າກໍເລີຍບໍ່ຮູ້ຫັ້ນນະ. ແລ້ວເຂົາເຈົ້າເຫັນແຕ່ຫົວຢູ່ລາວແລ້ວ ບໍ່ຮູ້ພາສາລາວ. ເຮືອນແບບວ່າເຮືອນຊົງແບບຊົງຊົນເຜົ່າເນາະ ຊົນເຜົ່າມົ້ງເຂົາເປັນເອກະລັກເລີຍ ເຮືອນແບບນີ້ເລີຍເນາະ. ງາມໆ. ອ້າວ ຂອບໃຈເດີ. ເພິ່ນບໍ່ຮູ້ຄວາມ ໄປແລ້ວເພິ່ນ. ເຂົາບໍ່ຮູ້ພາສາ. ເລາະເບິ່ງບັນຍາກາດ ອາກາດເຢັນຄັກເລີຍເນາະ ເຢັນຄັກເລີຍ. ບ້ານນີ້ຫ່າງຈາກຕົວເມືອງກໍຢູ່ທີ່ປະມານ 40 ຫຼັກເນາະ 40 ຫຼັກ ຫຼືວ່າ 40 ກິໂລເດີທຸກຄົນເນາະ 40 ກິໂລ. ນີ້ບ້ານນີ້ ໂອ້ຍ ເຮືອນຫຼັງນີ້ກໍງາມເນາະ. ໂອ້ ກໍຍັງມີຫຼາຍຫຼັງຢູ່ເດ້ ເຮືອນງາມໆແບບນີ້. ສະບາຍດີ. ເຮືອນນ້ອງອ້າຍເນີນີ້ ອ້າຍນີ້ ຢູ່ເນີນະ. ອໍ ໂອ້ ງາມເລີຍທຸກຄົນ ຈົນອອກຂີ້ໄຂ່ເລີຍເນາະນີ້. ວ້າ ຈະອອກເຫັດເລີຍນີ້ເນາະນີ້. ໂອ້ ງາມ ອອນຊອນກັບບັນຍາກາດແບບນີ້. ບ້ານຕົງອູເນາະ ສ່ວນຫຼາຍກະໄມ້. ໂອ້ ອັນນີ້ເຂົາຜະລິດເຈ້ຍນີ້ເນາະ ຜະລິດເຈ້ຍ ຜະລິດ. ໂອ້ ຄັກແທ້ທຸກຄົນເອີຍ. ນີ້ກໍຄືບັນຍາກາດເລາະທ່ຽວຊົມເບິ່ງບັນຍາກາດຂອງບ້ານມົ້ງ. ໂອ້ ເຮັດເຈ້ຍ ເຮັດຫຍັງວະ? ແມ່ນເນາະ ເຮັດເຈ້ຍເດ້ ເຮັດເຈ້ຍແຜ່ນທີ່ເຂົາເຈົ້າໄປເຮັດໃສ່ຮີດໃສ່ຄອງເຂົາປະມານນີ້. ໂອ້ ອັນນີ້ສຳເລັດແລ້ວເດ້ນີ້. ນີ້ ວ້າ ເປັນປຽງໃຫຍ່ແທ້ນີ້ເນາະ ແຕ່ເຈົ້າຂອງເພິ່ນບໍ່ຢູ່. ນີ້ ອັນນີ້ມັນສຳເລັດແລ້ວເນາະ ອັນນີ້. ນີ້ ໂອ້ ອັນນີ້ກໍຄື ນີ້ເປືອກໄມ້ເນາະ ເປືອກໜັງໄມ້ນີ້. ໂອ້ ລັກເບິ່ງກ່ອນ ລັກເບິ່ງ ເຂົາຈະມີວິທີຂອງເຂົາເຈົ້າເຮັດເນາະ ທີ່ວ່າສຽງເຄີຍເຫັນຜ່ານມານີ້ ເຂົາເອົາໄປຕົ້ມເລີຍ ເອົາໄມ້ປ້ອງໄມ້ນັ້ນມາຕົ້ມ ຕົ້ມໃຫ້ມັນມີວິທີເຮັດຫັ້ນນະ ເຂົາຈະມາທຸບໃຫ້ມັນເປື່ອຍແລ້ວຕົ້ມ ແລ້ວກໍມາຫົດເປັນເຈ້ຍ ສາມາດຜະລິດເປັນເຈ້ຍໄດ້ເນາະ. ໂອ້ ງາມທຸກຄົນ ຄັກ. ໂອ້ ເຮັດຫຼາຍເດ້ ທາງນີ້ກໍເຮັດນີ້ນີ້. ໂອ້ ງາມ ງາມ ງາມ. ສະບາຍດີ. ເຈົ້າວ່າເຮັດເຈ້ຍນະ? ເຈົ້າເຮັດຫວາອັນນີ້ນະ? ເຈົ້າເຮັດເຈ້ຍຫວາ? ເປົາມາ ຂອງເຈົ້າຫວາ? ຄັກເນາະ. ເຮັດໃຫ້ເບິ່ງແດ່ດູ ແລ້ວແລ້ວຫວາ? ເພິ່ນບໍ່ຮູ້ພາສາລາວ ບໍ່ຮູ້ພາສາລາວ ຮູ້ມາ. ປ້າ ອ້າຍນ້ອຍນີ້ ຂີ່ລົດບໍ່ມີລໍ້ຫວາ ບໍ່ມີຢາງຫວາ? ປ້າ ຂີ່ໄລ່ເສີຍຫວານີ້? ເຂົາເຈົ້າບໍ່ຮູ້ເນາະ ບໍ່ຮູ້ພາສາລາວ. ນີ້ເປັນວິຖີຊີວິດຂອງເຂົາເຈົ້າ ທີ່ເຂົາເຈົ້າມີວິທີເຮັດເຈ້ຍເນາະ ເຮັດເຈ້ຍທຸກຄົນເນາະນີ້. ເຮືອນເຈົ້າງາມເນາະ ເຮືອນງາມໆເນາະ ເຮືອນໄມ້ງາມເນາະ. ເປົາທະລຸ ຈິເປົາ. ໂອ້ຍ ບໍ່ຮູ້ ເພິ່ນບໍ່ຮູ້ເນາະ. ເອີ ບໍ່ຮູ້ພາສາລາວເນາະ. ພາສາມົ້ງຈັ່ງຮູ້ເນາະ. ພາສາມົ້ງມາເປົາ ເອີ ເປົາມາ. ໂອເຄ ເອີ ບໍ່ເປັນເລີຍ ແຕ່ບ່າວຊຽງກໍບໍ່ຮູ້ພາສາມົ້ງຄືກັນທຸກຄົນເນາະ. ໄປ ບາດນີ້ເຮົາກະໄດ້ເວລາຈະເດີນທາງຕໍ່ເນາະ ເພາະວ່າມາແວະຊົມເບິ່ງບັນຍາກາດໜ້ອຍໜຶ່ງທີ່ຢູ່ບ້ານຕົງອູເນາະ ແລ້ວເຮົາກໍຈະເດີນທາງໄປທີ່ບ້ານແດນດິນ ໄປເລາະຖ່າຍຊົມເບິ່ງບັນຍາກາດຢູ່ທີ່ບ້ານແດນດິນເນາະ. ໄປຕິດຕາມໄປນຳກັນເດີທຸກຄົນ ໄປເນີ ໄປເນີ. ນີ້ທຳມະຊາດ 100% ເລີຍເນາະ. ໂອ້ ບ້ານນີ້ຍາວເດ້ທຸກຄົນ ຫຼາຍເຮືອນຢູ່ເດ້ ທີ່ຈິງກໍມາຖາມເຂົາເຈົ້ານີ້. ບ້ານເຮົານີ້ເອີ້ນບ້ານຕົງອູເນາະ ຕົງອູບໍ? ອໍ ຍັງມີບ້ານເດີແລໄປທາງນີ້ນະ ຮູ້ບໍ່? ນີ້ແຫຼະ. ເອີ ມີ. ອໍ ເພິ່ນບໍ່ຮູ້ພາສາລາວອະ. ບໍ່ຢາກຮູ້ພາສາລາວເນາະ. ອັນເດີ ບ້ານແດນດິນ. ໂອ້ ຍັງບ້ານສຸດທ້າຍຫວາ? ເອີ ອໍ ໂອ້ ເຮືອນຜູ້ເລີກໍເຮືອນໄມ້ງາມໆເນາະ ເຢັນດີເນາະ. ຢູ່ກະເລີມນະ ເຮົາລະຢູ່ຊຳເຕີ ຢູ່ຊຳເຕີ ມາເລາະທ່ຽວຊົມເບິ່ງບັນຍາກາດຢູ່ແຖວຊາຍແດນ ບ້ານຊົນເຜົ່າມົ້ງ. ໂອ້ ເຮືອນເລີກໍເຢັນງາມໆເນາະ. ໂອ້ ນ້ອຍຄົນທີ່ວ່າຮູ້ພາສາລາວເນາະ. ສ່ວນຫຼາຍເຂົາກໍຮູ້ພາສາມົ້ງເນາະ. ເຂົາໃຊ້ພາສາມົ້ງເປັນຫຼັກເລີຍ ເພາະວ່າເຂດນີ້ເປັນເຂດຫ່າງໄກສອກຫຼີກແດ່ ແລ້ວເຂົາເຈົ້າກໍອາໄສແຕ່ພາສາມົ້ງ. ແມ່ນ ກຽມໄປເຮັດໄຮ່ໄດ້ບໍ່ຍາມນີ້ອະ? ໄປປູກ ເອີ ປູກເຂົ້າໄຮ່ໄປ. ເຮັດແນ່. ໂອ້ ເລີ່ມປູກເຂົ້າໄຮ່ແລ້ວເນາະ. ບັນຍາກາດທ່ຽວຊົມເບິ່ງບັນຍາກາດເຮືອນຂອງຊົນເຜົ່າມົ້ງ ແຕ່ເປັນເຮືອນໄມ້ເນາະ ເຮືອນໄມ້. ຫຼັງເທິງນີ້ກໍ ໂອ້ ງາມ ຫຼັງນີ້ກໍເນາະ. ເດີ ຈິຍ່າງໄປເທິງກ່ອນເດີ. ໂອ້ ຫຼັງນີ້ກໍງາມອີ່ຫຼີເດີທຸກຄົນ ນະ. ໂອ້ ຫຼັງນີ້ກໍງາມເນາະນີ້ ໄມ້ ໄມ້ໝົດ ແຕ່ເຂົາເຈົ້າບໍ່ຢູ່ຫຼັງນີ້ ບໍ່ຢູ່ເຮືອນເນາະ ບໍ່ມີຄົນຢູ່ເນາະ. ໂອ້ ງາມ. ເຂົາເຈົ້າຢູ່ເຂດຊາຍແດນນີ້ ເຂົາເຈົ້າຈະບໍ່ຢາກຮູ້ພາສາລາວແທ້ໆເດ້ທຸກຄົນ ກະຍ້ອນວ່າເຂົາເຈົ້າຈະໃຊ້ພາສາມົ້ງເປັນຫຼັກຫັ້ນແຫຼະເນາະ. ໂອ້ ມີຫຼາຍເຮືອນແທ້. ໂອ້ ຫຼັງນີ້ກໍງາມເດີທຸກຄົນ ແຕ່ກໍບ້ານນີ້ກໍມີໄຟຟ້າໃຊ້ເດ້. ໂອ້ ມາຖາມເຂົາເຈົ້າເບິ່ງທາງນີ້. ໂອ້ ເຮັດເຈຍບໍ່ນີ້? ມາຖາມເບິ່ງດູ. ສະບາຍດີ. ເຮັດອັນເລີອັນນີ້ນະ ເຮັດອັນເລີ ຈີເປົາ. ເອີ ເຮັດເຈຍບໍ່? ເອີ ເຮັດເຈຍ. ໂອ້ ໃຫ້ເຮົາເບິ່ງແດ່ເນີ. ເບິ່ງແມ່. ໂອ້ ຊ່າງເຮັດແທ້. ໂອ້ ງາມເນາະ ບັນຍາກາດແບບນີ້ງາມ. ນີ້ກໍຄືການທ່ຽວຊົມເຂດຊົນນະບົດຂອງເມືອງກວັນເນາະ ເມືອງກວັນ ເມືອງກວັນ. ຮູ້ພາສາລາວບໍ່? ບໍ່ຮູ້ ຮູ້ໜ້ອຍບໍ່? ບໍ່ຮູ້. ເອີຍ ຍອມເລີຍທຸກຄົນ ທີ່ເຂົາເຈົ້າຢູ່ເຂດນີ້ນະ ເຂົາເຈົ້າຈະຮູ້ແຕ່ພາສາມົ້ງເນາະ ເພາະວ່າຢູ່ເຂດຊົນນະບົດ ເຂດດອຍນີ້ ເຂົາເຈົ້າຈະນິຍົມເວົ້າກ່ຽວກັບພາສາມົ້ງເນາະ. ເອີ ລູກເຈົ້າຫວານີ້? ລູກຊາຍເຈົ້າຫວາ? ເອີ ໂອ້ ໜ້າຮັກເນາະ ໜ້າຮັກແທ້. ມີລູກຈັກຄົນແລ້ວ? ມີສອງຄົນ. ມີສອງຄົນແລ້ວ. ໂອ້ ອາຍຸເທົ່າໃດລະເຈົ້າ? ກີ່ປີແລ້ວ? 5 ປີ. ອາຍຸ 5 ປີ. ອາຍຸ 5 ປີ. ອ້າຍນ້ອຍນີ້ຮອດປີແລ້ວບໍ່? 1 ປີ. ອໍ ແລ້ວເຈົ້າເດ ແມ່ຊະເດ? ແມ່ຊະໄດ້ກີ່ປີແລ້ວ ແມ່ຊະນະ? 25 ປີ. ໄດ້ 25 ປີແລ້ວ. ອໍ ເອົາຜົວແຕ່ຕອນ 15 ປີເນາະ. ແມ່ນບໍ່? ເອົາຜົວແຕ່ 20 ປີເນາະ. ອັນນີ້ກໍຄືວິທີກຳລັງເຮັດຫວານີ້? ເອົາເລີມາເຮັດອັນນີ້ນະ ອັນນີ້ຊັ້ນນະ ອັນນີ້ນະ. ເອົາໜໍ່. ໜໍ່ຫວາ? ເອີ. ໂອ້ ໜໍ່ໄມ້ ໜໍ່ໄມ້ຫົກຫັ້ນຫວາ? ເອີ. ໂອ້ ເອົາໜໍ່ໄມ້ຫົກ ໜໍ່ອ່ອນມັນເນາະ. ເອີ ມາອ່ອນ ມາໜໍ່ອ່ອນ ເອົາມາໃຫ້ເທື່ອເລີ ມາຕົ້ມ ເອົາມາໃຫ້ເທື່ອເລີ. ເອົາມາຕົ້ມ. ເຂົາເຈົ້າມີຫຼາຍຂັ້ນຕອນນະ ແຕ່ເຂົາເຈົ້າເຮົາບໍ່ຮູ້ຖາມເຂົາເຈົ້າດອກ ເພາະວ່າເຂົາເຈົ້າຈະຮູ້ແຕ່ພາສາມົ້ງເນາະ ສ່ວນຫຼາຍ. ໜໍ່ຂົມແມ່ນບໍ່? ແມ່ນໜໍ່ຂົມບໍ່? ອັນນີ້ນະ ໜໍ່ໄມ້ໜໍ່ຂົມແມ່ນບໍ່? ໜໍ່ແຕ່ວ່າ ເອີ ບໍ່ຮູ້ ໄດ້ຫຼາຍປ່ຽງເດ້ນີ້ ໜຶ່ງ ສອງ ສາມ ສີ່ ໄດ້ຫ້າປ່ຽງເລີຍເນາະ. ອັນນີ້ແລ້ວແລ້ວບໍ່ນີ້? ເອີ. ແລ້ວແລ້ວເນາະ. ຈັກມື້ຈັ່ງແກະອອກໄດ້? ກີ່ມື້ແກະອອກ? ອີ່ມື້ ອໍມື້ ຈິວ ບໍ່ຮູ້ເນາະ. ແລ້ວຂ້ອຍຊິ ບໍ່ຮູ້ ເຂົາເຈົ້າບໍ່ຮູ້ພາສາເນາະ ບໍ່ຮູ້ພາສາລາວ. ເຂົາເຈົ້າຢູ່ເຂດດອຍນີ້ ບໍ່ຮູ້ແທ້ໆເລີຍ. ນີ້ກໍຄືວິຖີຊີວິດຂອງຊົນເຜົ່າມົ້ງເນາະ ທີ່ເຂົາເຈົ້າອາໄສຢູ່ເຂດດອຍນີ້ ຍັງຮັກສາແບບວັດທະນະທຳຂອງເຂົາເຈົ້າ ແລ້ວກໍເປັນເອກະລັກຂອງເຂົາເຈົ້າເລີຍເນາະ. ອັນນັ້ນບໍ່? ອັນນັ້ນບໍ່? ອັນບ່ອນອັນນັ້ນນະ ບ່ອນຕົ້ມຫັ້ນນະ. ໄປເບິ່ງກັນ ໄປເບິ່ງບ່ອນທີ່ເຂົາເຈົ້າຕົ້ມເນາະ. ໂອ້ ບໍ່ແມ່ນຕົ້ມແລ້ວ ສຳເລັດແລ້ວນີ້. ໂອ້ ອັນນີ້ບໍ່? ໂອ້ ໂອ້ ມີຫຼາຍແທ້ວ່າ. ໂອ້ ນີ້ ເກັບນ້ຳ ເກັບນ້ຳແບບນີ້ເນາະ. ອໍ ອັນນີ້ມັນທ່າເຊີນັ້ນຫວາ? ໂອ້. ອັນນີ້ແມ່ນທີ່ເຂົາເຈົ້າອັນຕົ້ມມາແລ້ວກັ່ນຕອງເອົາມາເນາະ ມາແລ້ວຈະໃສ່ຄຸນີ້ແລ້ວໄກວໃຫ້ມັນເຂົ້າກັນ ແລ້ວກໍສາມາດເປັນເຈຍໄດ້ເນາະ. ອັນນີ້ ໂອ້. ໂອ້ ມີວິທີຄັກເລີຍທຸກຄົນເນາະ ເປັນວິຖີຊີວິດແທ້ໆເລີຍອັນນີ້. ແລ້ວເຂົາເຈົ້າກໍເອົາມາທາງນີ້ ມາຕັກເສື້ອແພ. ໂອ້ ຕັກໃສ່ແພແບບນີ້ ນີ້ ຄັກໆໆເນາະ. ໂອ້ ເຮືອນສາວໄອ້ນັ້ນຫວາ? ເຮືອນນ້ອງສາວຫັ້ນ ແມ່ນໄອ້ເນີນີ້ຫວາ? ແມ່ນບໍ່ ເຮືອນໄອ້ນີ້ຫວາ? ບໍ່ແມ່ນນະ ບໍ່ແມ່ນ. ໂອ້ ຫຼັງນີ້ເຮືອນງາມຫຼັງນີ້ເນາະ. ໂອ້ ຍົງເຕ້ຍເນາະ. ໂອ້ ເຮືອນໄມ້ງາມໆຫຼັງທາງເນາະ. ທຸກຄົນເນາະ ນີ້ກໍຄືບັນຍາກາດທີ່ບ່າວຊຽງໄດ້ມາເລາະເບິ່ງບັນຍາກາດຂອງບ້ານຕົງອູ້ເນາະ ແລ້ວກໍເຫັນສອງສາວແມ່ລູກອ່ອນ ກຳລັງເຮັດເຈຍຢູ່ນີ້ແຫຼະເນາະ. ເພິ່ນຖາມ ເພິ່ນກໍບໍ່ຢາກຮູ້ພາສາລາວປານໃດເດ້ເນາະ ທີ່ວ່າເຮົາຖາມເຂົາເຈົ້າ ເຂົາເຈົ້າ ໂອ້ ບໍ່ຢາກຮູ້ພາສາລາວເນາະ. ແຕ່ຄັນຖ້າຮູ້ ຖ້າບ່າວຊຽງຮູ້ພາສາມົ້ງນີ້ກໍຄືຈະຄັກເລີຍແຫຼະເນາະ ແຕ່ວ່າບ່າວຊຽງກໍບໍ່ຮູ້ພາສາມົ້ງແດ່ເນາະ. ເຂົາເຈົ້າກໍກຳລັງເຮັດເຈຍຢູ່ນີ້ແຫຼະເນາະ. ນີ້ ເຮືອນເພິ່ນງາມໆທາງນີ້ເນາະ ນີ້ທຸກຄົນເອີຍ ງາມອີ່ຫຼີເລີຍເນາະ ເປັນເຮືອນໄມ້ແບບເຮືອນແບບເອກະລັກຂອງຊົນເຜົ່າມົ້ງແທ້ໆເລີຍເນາະ. ໄປ ບ່າວຊຽງຈະພາທຸກຄົນມາເບິ່ງ ຈົນວ່າອອກຂີ້ໄຂ່ນະ ອອກເຫັດເນາະ ຢູ່ທາງຫຼັງຄານະເນາະ. ຄັກເລີຍທຸກຄົນ ນີ້ ແນວນີ້ແຫຼະເນາະ ແນວນີ້ແຫຼະ ນີ້ ຈົນວ່າອອກເປັນເຫັດແນວນີ້ແຫຼະ. ບໍ່ວ່າໄດ້ຈັກປີແລ້ວກໍຄືຈະບໍ່ຮູ້ແລ້ວບ່າວຊຽງເນາະ ເພາະວ່າຫຼາຍໆປີສົມຄວນແລ້ວ ຕາມເບິ່ງນີ້ ຢ່າງຕ່ຳກໍນັບ 4 ເຖິງ 50 ປີຂຶ້ນແລ້ວເນາະ ເຮືອນ ຫຼືວ່າເປັນ 100 ປີເລີຍກໍວ່າໄດ້ທຸກຄົນເນາະ. ງາມແບບນີ້ເດ້. ນີ້ ເຂົາເຈົ້າບໍ່ຢູ່ເນາະ ຫຼັງນີ້ບໍ່ຢູ່ເຮືອນ ເຂົາໄປໄຮ່ໄປສວນເນາະ. ໂອ້ ແຕ່ວ່າບ່າວຊຽງລັກມາເບິ່ງ ໂອ້ ກໍມີລົດນີ້ ເຂົາມີລົດຊິງ. ໂອ້ ມີຄົກມອງອີກ ມີຄົກມອງເນາະ. ບັນຍາກາດຄັກແທ້ທຸກຄົນ. ນີ້ ເຂົາເຈົ້າບໍ່ຢູ່ເຮືອນເນາະ ແຕ່ວ່າຊຽງລັກມາຖ່າຍຊື່ໆເນາະ. ໂອ້ ອ້າວ ຂອບໃຈຫຼາຍເດີ ສອງສາວແມ່ລູກອ່ອນເດີ ຂອບໃຈເອເອເນີ ບ່າວຊຽງຊິເດີນທາງຕໍ່ແລ້ວ ຂອບໃຈຫຼາຍໆ.